ຕອນນີ້ນ້ອງນີນາຈະພາ ໄປເຮັດຂອງກິນ ກິນເຂົ້າເຊົ້າ. ກິນເຂົ້າເຊົ້າເນາະ. ແມ່ນ. ເອົ້າ ມື້ນີ້ບໍ່ໄດ້ໄປໂຮງຮຽນບໍ່? ບໍ່ ຢຸດຖ່າຍຄລິບ ເພາະວ່າເຫິງໆໄດ້ເຫັນກັນພີ່ນ້ອງ. ອໍ ເນາະ. ແມ່ນ. ອໍ ເພິ່ນກໍຮູ້ວ່າບ່າວມັນມາມື້ນີ້ກໍເລີຍຢຸດຈັກໜ່ອຍ. ອໍ ຮຽນຢູ່ຫ້ອງໃດເກາະ? ຮຽນຢູ່ຫ້ອງ ມ.6 ຍັງອີກປີໜຶ່ງຈົບ ເພາະວ່າຢູ່ລາວມັນມີຮອດ ມ.7. ຮຽນຈົບແລ້ວຊິໄປໃສຕໍ່ບັດນີ້? ຫວັງເອົາຜົວ. ໂອ້ຍ ເວົ້າຫຍັງເນາະ. ໂອ້ເນາະ ເຮົາກໍຮຽນໄປເລື້ອຍ ບາງທີເຮົາກໍຮຽນຕໍ່ ບາງທີເຮົາກໍບໍ່ໄດ້ຮຽນຕໍ່. ອໍ ນ້ອງຮຽນກໍຈັກຊິເຮັດຫຍັງເລີຍ. ຍັງບໍ່ມີຄົນຄຸຍເລີຍບໍ່ຕອນນີ້? ຍັງ. ເຊື່ອໄດ້ບໍ່ເນາະ? ເຊື່ອໄດ້ແຫຼະເນາະ. ຄືວ່າເຫັນ FC ມັກລົມມາຄຸຍຫຼາຍແທ້ ຄອມເມັນ. FC ຫາບໍ່ອຶດ. ບໍ່ອຶດບໍ່? ແມ່ນ. ແຕ່ວ່າຄົນລົມນີ້ບໍ່ມີ? ແມ່ນ. ອໍ ບໍ່ມີບໍ່? ໂສດ. ໂອ້ ໂສດອີກ. 100% ເລີຍ. ອັນນີ້ນະ. ແມ່ນ. ບໍ່ຕ້ອງຖາມ. 100%. ໂອ້ ເຮັດຈັ່ງໃດເນາະ ມັນຈັ່ງຊິເຊື່ອລາວ? ເຊື່ອຢູ່ບໍ່ທຸກຄົນ? ໃຜເຊື່ອວ່າລາວໂສດກໍຄອມເມັນມາເດີ. ນີ້ ປາດເດີ ຫອມເນາະ. ຫອມ ຫອມ. ຫອມອີ່ຫຼີເນາະ. ແມ່ນ. ມາຊິມ ມາຊິມເດີ ຜູ້ໃດຢາກເນາະ. ເບິ່ງ ຂ້ອຍຊິຊີມອັນນີ້ມາໃຫ້ເບິ່ງ. ໃຫ້ມາຊິມໃຫ້ເບິ່ງເນາະ. ແຊບ. ຄິດວ່າຊິໄປຝັ່ງໄທ? ບໍ່ໄດ້ໄປ. ບໍ່ໄດ້ໄປເນາະ. ໄປເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງ. ໄປແມ ໄປລ້າງມືແມ. ກິນເຂົ້ານີ້ບໍ່ລ້າງມືຊ້ຳ. ໂອ້ ຕາຍລະ ບາດນີ້ ມາໂທໃຫ້ແດ່. ໂອເຄ ຂໍຕົວກິນເຂົ້ານຳນ້ອງໆເຂົາກ່ອນ. ຍັງບໍ່ໄດ້ກິນເຂົ້າ 11 ໂມງແລ້ວຕອນນີ້ນະ ເຂົ້າເຊົ້າຍັງໄດ້ກິນ. ໂຕ ຂອງກິນນີ້ບໍ່ທຳມະດາເນາະ ຝີມືທັງສອງສາວ. ໂອ້ ແຊບເນາະ. ແຊບ ລືມທາງກັບເມືອບ້ານບໍ່ໄດ້ພີ່ນ້ອງ. ຕິ່ງປາກຄືແຊບ. ເວົ້າອີ່ຫຼີ ບໍ່ຈື່ອີ່ຫຼີແຫຼະ. ມື້ນີ້ໄດ້ຊິມກັບເຂົ້າສາວ ນີ້ນາ. ໂອ້ ຈຳຊື່ບໍ່ໄດ້ເນາະ. ໂອ້ ແມ່ພີ່ນ້ອງ ຊິແຫຼະ ຄົນບໍ່ສຳຄັນສ່ຳນີ້ເຂົາກໍລືມ. ຫັ້ນນາ ເຮັດກັບເຂົ້າແຊບໆເນາະ. ໂອ້ ສົມພໍມີ FC ມີຫຍັງມາຄອມເມັນຫຼາຍ ມາເບິ່ງຫຼາຍເນາະ. ຈະໄດ້ອັນລາຍຕໍ່ໄປກໍຊິແມ່ນບ່າວຫຼາຍອີກ ພີ່ນ້ອງຊິຕິດໃຈ ຊິມາດຸອີກ ເບິ່ງຄັກແລ້ວ. ຊິໄດ້ມາອີກແລ້ວຮອບນີ້ເນາະ. ມື້ນີ້ກໍບໍ່ຢາກເມືອພີ່ນ້ອງ ຍັງຊິຊວນຂ້ອຍໄປກິນໝາກຂາມຢູ່ ທີ່ແທ້ເພິ່ນ ຍັງບໍ່ເມືອເດີ. ແຕ່ວ່າເຮົາຊິຈົບຄລິບກ່ອນເນາະ. ແມ່ນ ຈັກກັນໄວ້ຊິກໍດີຄືກັນເນາະພີ່ນ້ອງ. ແບບວ່າໄປມາຫາສູ່ກັນເນາະ. ເປັນພຽງແຕ່ຄົນຮູ້ຈັກບໍ່? ແມ່ນ. ໂອເຄ ຂອບໃຈເດີ. ໂດຍ. ໂອເຄ ບາຍບາຍ. ສະບາຍດີ. ໂອ້ຍ ເຈັບໃຈເດ້ ບໍ່ຢາກມາອີກແລ້ວລະວ່າ ເປັນພຽງແຄ່ຄົນຮູ້ຈັກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວລະເອັກກະຢູ່ທີ່ເມືອງຈຳພອນ ແຂວງສະຫວັນນະເຂດ ບ້ານຫ້ວຍຍາງເນາະທຸກຄົນເນາະ. ອັນນີ້ແມ່ນເຂົ້າມາໃນໝູ່ບ້ານເພິ່ນເນາະ. ນີ້ບັນຍາກາດຍາມເຊົ້າກະອາກາດດີໆເນາະພີ່ນ້ອງເນາະ. ມື້ນີ້ບ່າວມັນຄົນເດີນທາງພາໄປເບິ່ງຜູ້ສາວແຖວໝູ່ບ້ານນີ້ເນາະ. ເພິ່ນວ່າຜູ້ສາວງາມໆ ພີ່ນ້ອງເນາະ ແລະກະບັນຍາກາດດີໆເນາະ. ເບິ່ງພີ່ນ້ອງເນາະ ເປັນເສັ້ນທາງດິນແດງເນາະໃນໝູ່ບ້ານ. ແຕ່ວ່າອາກາດດີຄັກເລີຍ ບັນຍາກາດຍາມເຊົ້າເນາະ. ນີ້ເວລາ 8 ໂມງເນາະພີ່ນ້ອງເນາະ. ມື້ນີ້ບ່າວມັນກະ ລະເອັກ ແລ້ວກະບ່າວຮວດເນາະ ໄປນຳກັນເນາະ. ກະໄດ້ຊື້ປາ ຊື້ຕຳ ຊື້ໝາກຖົ່ວເນາະ ໃຫ້ຜູ້ສາວໄປຕຳ ແລ້ວກະມາປີ້ງກິນເນາະ. ໄປທຸກຄົນ ດຽວເຮົາຊິເຂົ້າໄປເບິ່ງເຮືອນຜູ້ສາວນຳກັນເນາະ. ໄປ ແລ້ວກະໄປຫາຜູ້ສາວນຳກັນເນາະ ວ່າແມ່ນສາວໃດເນາະ ທີ່ຈະພາບ່າວລະເອັກມາຫານີ້ເນາະ. ເພາະວ່າລະເອັກກະບໍ່ເຄີຍມາ ເປັນຄັ້ງແລກເນາະ. ໝູ່ບ້ານນີ້ເປັນໝູ່ບ້ານຢູທູບເບີຫຼາຍຄືກັນເນາະ ແລ້ວກະມີຢູທູບເບີຊ່ອງໃຫຍ່ເນາະ ກໍຄືບ່າວພອນສະຕູດິໂອ ທີ່ຕາມຫາຄົນຫາຍເນາະ ໄປໄທໄປຫຍັງເນາະ ໃນເພຈໃນຢູທູບຕ່າງໆ ພີ່ນ້ອງ. ເມື່ອກີ້ນີ້ກໍຜ່ານໜ້າເຮືອນເພິ່ນເນາະ ແຕ່ວ່າເພິ່ນບໍ່ຢູ່ເຮືອນ ເພິ່ນໜ້າຈະໄປເຮັດບຸນເນາະ ຖ່າຍຄລິບກ່ຽວກັບສາຍບຸນປະມານນີ້. ໄປ ດຽວເຮົາໄປຫາຜູ້ສາວນຳກັນ ໄປເຮືອນຜູ້ສາວນຳກັນເນາະທຸກຄົນເນາະ. ອັນນີ້ບັນຍາກາດເຮືອນຜູ້ສາວເດີພີ່ນ້ອງເດີເນາະ. ຜູ້ສາວໄປໃສວະເມື່ອກີ້ນີ້? ຜູ້ສາວໜ້າຈະໄປວຽກຈັກໜ່ອຍ ໄປເອົາຫຍັງບາງຢ່າງນີ້ແຫຼະ. ເອົາໄປໄຫນ ເອົາໄປແຕ່ງຊຸດງາມໆ. ສະບາຍດີ. ສະບາຍດີ. ນີ້ບ່າວຜູ້ໄທຝັ່ງລາວເດີ ມານຳກັນ. ເຮົາສອງຄົນແມ່ນຫາກໍມາຄັ້ງແລກເນາະ. ແມ່ນບໍ່? ເຈົ້າກໍຫາກໍມາບໍ່? ຄັ້ງແລກຄືກັນແຫຼະ. ມີແຕ່ວ່າບ່າວມານລະມາດຸກັບບ່າວນາຍ ນີ້ຂ້ອຍບໍ່ຮູ້ລະວ່າລາວພາໄປຫາຜູ້ໃດເນາະ. ຜູ້ສາວກຳລັງແຕ່ງໂຕວະ? ແມ່ນລະ. ອໍ ບ່າວນາຍມາດຸບໍ່ແມ່? ໂອ້ ລາວມາດຸມາຕະຫຼອດເນາະ. ຄືບໍ່ເອົາລາວເປັນລູກເຂີຍເລີຍ ມາຕະຫຼອດວັນນີ້. ເມຍລາວຊິບໍ່ໄລ່ຕີບໍ່? ພາລາວໄປກ່ຽວເຂົ້າ ຕົວະໃຫ້ລາວກ່ຽວເຂົ້ານາຫັ້ນ ກ່ຽວເຂົ້ານາແລ້ວ ແລ້ວກໍໄລ່ເມືອຄືນ. ສະບາຍດີ. ສະບາຍດີ. ໃສລະຜູ້ສາວພາມາ ພາໄປເບິ່ງນີ້. ໃສລະຜູ້ສາວ? ຜູ້ສາວບໍ່ທັນມາ. ຜູ້ສາວມາ. ອໍ ຜູ້ສາວໄປໃສ? ຜູ້ສາວເພິ່ນກຳລັງຫວີຜົມຈັກໜ້ອຍໜຶ່ງຢູ່ ຫົວຫຍຸ້ງຫົວຫຍອງຢູ່ຕອນນີ້. ໂອ້ ບໍ່ທຳມະດາເນາະເຈົ້າເນາະ ຮູ້ຈັກຜູ້ສາວຫຼາຍອີ່ຫຼີເນາະ. ຈັກຜູ້ສາວຫຼາຍ. ແຕ່ຜູ້ສາວບໍ່ຮູ້ຈັກເຈົ້າຈັກຄົນເນາະ. ບໍ່ຮູ້ຈັກຂ້ອຍຈັກຄົນເລີຍ. ເອີ ເຊົາ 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 ເຊົາ. ຊິຮູ້ຈັກບັດນີ້ແຫຼະເນາະ. ສະບາຍດີ. ສະບາຍດີ. ນ້ອງຊື່? ພັດສະລາ. ອໍ ຫຼືວ່າສະລິມສະນາຍ. ໂອ້ ນາຍ. ເອົ້າ ຊື່ຄືກັນກັບບ່າວນາຍແທ້ບັດນີ້. ຊື່ເລ່ນເນາະ. ແມ່ນ. ອໍ ຈັກປີລະ? 15. 15 ປີ. ອໍ ເຂົ້າໂຮງຮຽນຢູ່ຫ້ອງໃດລະ? ມ.6. ມ.6 ແລ້ວເນາະ. ຊິຈົບແລ້ວເນາະ ປີໜ້ານີ້ເນາະ. ແມ່ນ ປີໜ້າກໍຈົບ ມ.7 ແລ້ວ. ອໍ ຈົບ ມ.7 ໄປເຮັດວຽກໄທບໍ່? ບໍ່ຮູ້ ຟັງເບິ່ງ. ອໍ ຖ້າເບິ່ງອ້າຍມັນເພິ່ນຊິເອົາໄປນຳບໍ່? ໃຫ້ບ່າວມັນຊອກວຽກໃຫ້. ອໍ ເອົ້າ ມີຫຍັງມາຝາກນີ້? ຂອບໃຈ. ເອົ້າ ນີ້ພີ່ນ້ອງ ລາເອັກເຄີຍເບິ່ງຊ່ອງ. ດຽວໆ ເຈົ້າເອົາມາຝາກນ້ອງ ຫຼືເອົາມາໃຫ້ນ້ອງເຮັດສູ່ກິນ? ເອີ ຂອງບ່າວມັນຊື້ມາ. ຈະມາຝາກແລ້ວບໍ່ໃຫ້ກິນນຳແລ້ວ. ເອີ ມາຝາກແລ້ວບໍ່ໃຫ້ກິນນຳແລ້ວບັດນີ້ເນາະ. ເບິ່ງຊ່ອງນ້ອງເພິ່ນຕະຫຼອດຢູ່ເນາະ ບ່າວນາຍ ບ່າວມັນໄປຖ່າຍເນາະ ຂ້ອຍກໍເບິ່ງຢູ່ ແລ້ວກໍຊ່ອງນ້ອງກໍເບິ່ງຢູ່ພີ່ນ້ອງເນາະ. ມາບັດນີ້ມາພໍ້ຕົວຈິງ ໂອ້ ຜູ້ງາມດີເດີ. ດຽວໝູນຮອບໂຕລາວກ່ອນ ຖ້າທຸກຄົນບໍ່ເຊື່ອເນາະ. ນີ້ເຫັນບໍ່ນີ້? ໂອ້ ງາມ ງາມ ງາມ. ບໍ່ແມ່ນສາວຜູ້ໄທເນາະ? ບໍ່ແມ່ນ. ເປັນສາວລາວເລີຍເນາະ? ແມ່ນ. ໂອ້ ອັນນີ້ແມ່ນເຮືອນຊານຂອງນ້ອງເດີທຸກຄົນເດີ. ນ້ອງຊິແຕ່ງຢູ່ຄົວກິນໃຫ້ມື້ນີ້ ເພິ່ນວ່າຊິປີ້ງປາສູ່ກິນເນາະ. ຍັງມີບໍ່ຜູ້ສາວນະ? ມີຢູ່ ຫຼ້າ ແລ້ວກໍຈະຄ່ຳໆ ຫຼ້າເພິ່ນມາບໍ່ ບໍ່ຮູ້ ເພິ່ນມາບອກກ່ຽວເຂົ້າ. ດຽວຊິໄປຊວນໝູ່ມາເຮັດຊ່ວຍບັດນີ້. ຊວນຫຼ້າມານຳເດີ ຖ້າຫຼ້າ. ໂດຍ. ໂອເຄ ໄປທຸກຄົນ. ນ້ຳໂຄກນ້ຳຫຍັງສູ່ກິນ ພໍດີແຫຼະ ບໍ່ໄດ້ ໄປເຮືອນສາວ ນີນາ. ນີນາ. ອໍ ອໍ ບັນຍາກາດເຮືອນຊານພີ່ນ້ອງ ສະອາດສະອ້ານດີເນາະທຸກຄົນເນາະ. ເຮືອນແປນຊິ ໂອ້ ບັນຍາກາດກໍເລີ່ມໜາວແລ້ວທຸກຄົນ. ແມ່ນ. ໜາວເນາະ. ໜາວ ຍາມນີ້ເລີ່ມໜາວແລ້ວ. ເລີ່ມໜາວ. ໄດ້ຕິດໜີ້ຢູ່ຕິ? ບໍ່ຄ່ອຍຕິດ ເອີຍ ບໍ່ຄ່ອຍຕິດ. ຈ່າຍສົດຢ່າງດຽວເນາະ. ແມ່ນ. ອໍ ຕິດໜີ້ບໍ່ໄດ້ ຈ່າຍສົດຢ່າງດຽວ. ແຕ່ເກົ່າຍັງຕິດຢູ່ເດ້ ແຕ່ເກົ່າ ມັນຢາແລ້ວ. ຍັງບໍ່ຮອດມື້ຕິ? ຍັງບໍ່ຮອດເດືອນມັນແທ້ໆຕິ? ຍັງບໍ່ໜາວປານໃດ. ຍັງບໍ່ໜາວປານໃດເນາະ. ແມ່ນ. ບ່າວມັນນີ້ມາຕະຫຼອດບໍ່ແຖວນີ້? ສອງສາມເດືອນເນາະ. ສອງສາມເດືອນ. ບໍ່ແມ່ນວ່າສອງສາມມື້ບໍ່? ບໍ່ມີບໍ່? ໂສດ. ໂອ້ ໂສດອີກ. 100% ເລີຍ. ອັນນີ້ນະ. ແມ່ນ. ບໍ່ຕ້ອງຖາມ. 100%. ໂອ້ ເຮັດຈັ່ງໃດເນາະ ມັນຈັ່ງຊິເຊື່ອລາວ? ເຊື່ອຢູ່ບໍ່ທຸກຄົນ? ໃຜເຊື່ອວ່າລາວໂສດກະຄອມເມັນມາເດີ. ແຕ່ສຳລັບລາເອັກກະຈັກຊິວ່າຈັ່ງໃດເນາະ. ຢ່າຟ້າວ ຍັງບໍ່ທັນເປີດກ້ອງ. ສະບາຍດີ ສະບາຍດີ. ແນມໄປທາງໃດກໍມີແຕ່ກ້ອງເນາະ. ສະບາຍດີບໍ່ຖືກເລີຍ. ປາດ ຜູ້ງາມອີ່ຫຼີເນາະ. ສະແດງວ່າກ້ອງບ່າວນາຍບໍ່ງາມແມ່ນບໍ່ນີ້? ແມ່ນ. ເບິ່ງໃນກ້ອງບ່າວນາຍຈືດຄືຫຍັງ ພໍເບິ່ງຕົວຈິງ ໂຫຍ ພີ່ນ້ອງ. ຂ້ອຍດຳໄດ້ຢູ່ໃນກ້ອງບ່າວນາຍ. ປາດໂຕ ໂຕ ບ່າວນ້ອຍ ບ່າວນາຍ ບ່າວນາຍ ຊື້ກ້ອງໃໝ່ໂລດເດີ. ນ້ອງເພິ່ນວ່າຊິບໍ່ເຂົ້ານຳລະ ເພິ່ນວ່າ. ແມ່ນ. ເຫັນລາວໄປ ບ່າວນາຍຊິຕົວະເນາະ ຂ້ອຍຊິເວົ້າຂວັນບ່າວນາຍ ເພິ່ນ ເວົ້າແລ້ວແດ່ ເພິ່ນກິນເຂົ້າເຮືອນຂ້ອຍ ເພິ່ນບໍ່ເຮັດຊິມາກ່ຽວເຂົ້າຊ່ອຍຂ້ອຍ. ເພິ່ນໄປກ່ຽວເຂົ້າຊ່ອຍຜູ້ສາວຄຳມ່ວນ. ປາ ດ ເພິ່ນເວົ້າພື້ນເຮົາວ່າຄຳເຂົ້າໃຫຍ່ ເພິ່ນກິນເບິດຕິບ. ແມ່ນ ເພິ່ນກິນຫຼາຍ ເພິ່ນບໍ່ມາກ່ຽວຊ່ອຍເນາະ. ພາກບ່າວນາຍ ໂອ້ ນິໄສເປັນຈັ່ງຊີ້ບໍ່ໄດ້ເນາະ ຕົວະກິນເຂົ້າເບິດຕິບ ແມ່ນ ເບິດເຫຼົ້າ ແລ້ວກໍໜີ. ແມ່ນ ບໍ່ມາໃກ້ເລີຍ ຈັກເທົ່າໃດເດືອນແລ້ວ. ກ່ຽວເຂົ້າແລ້ວພຸ້ນແຫຼະ. ຢ່າບອກເດີວ່າຕົວະກິນຕົ້ມໄກ່ອີກ. ແມ່ນ ເຈົ້າກໍຖ້າເບິ່ງ ເຈົ້າກໍມາໃຫ້ໝູ່ງົມປາໃຫ້ກິນອີກ. ໂອ້ຍ ມາມື້ໜ້າລະອັດປະຕູແມ່ນເລີດ ບໍ່ຕ້ອງໃຫ້ລາວມາ. ຂ້ອຍຊິບໍ່ໃຫ້ບ່າວນາຍຖ່າຍເດີພີ່ນ້ອງ. ໂອ້ ກອດສອງຫົວເລີດ. ຄຽດແລ້ວເນາະ ກ່ຽວເຂົ້າຊ່ອຍ. ໂອ້ ຖ້າບ່າວນາຍເບິ່ງຄລິບນີ້ຕ້ອງຟ້າວມາເດີ ນ້ອງຄຽດລະ. ແມ່ນ ມາງໍ ມາງໍດ່ວນ. ເພິ່ນບໍ່ໄດ້ໄປກ່ຽວເຂົ້າຊ່ອຍສາວຄຳມ່ວນຢ່າງດຽວໃດ໋ ພຸ້ນ ໄຊຍະບູລີພຸ້ນ ເພິ່ນພາເຮົາໄປ. ໄກໆຍັງໄປ. ປາດໂຕ ບ້ານເຮົາໃກ້ໆນີ້ບໍ່ມາເນາະ. ແມ່ນ. ໂອ້ຍ ຈັກຄົນແນວໃດວ່າຄົນແນວນີ້ ສວຍແທ້ເນາະ. ເອົ້າ ດຽວຈັກປີນີ້ ດຽວຖາມແດ່. 16 ຊິເຂົ້າ 17. 16 ຊິເຂົ້າ 17 ເນາະ. ແລ້ວ ເປັນສາວແລ້ວກະລົມຜູ້ບ່າວແລ້ວ. ລົມຜູ້ບ່າວແລ້ວ. ເອົ້າ ມີຜູ້ບ່າວແລ້ວ? ຍັງ. ເອີ ຄັນມີຜູ້ບ່າວລົມກະລົມແລ້ວ. ແມ່ນບໍ່? ໂອ້ ເບິ່ງເພິ່ນຕະຫຼອດເລີຍທຸກຄົນ ເພິ່ນຈະໄປຫາຢູ່ຫາກິນເນາະ ໄປຊ່ອນນັ້ນຊ່ອນນີ້. ໂອ້ ຂ້ອຍເບິ່ງຕະຫຼອດຢູ່ ສອງເຈົ້າ. ຄລິບງົມປາຄືໄດ້ເບິ່ງເປັນ 10 20 ຮອບ. ກວ່າອີກ. ສະເພາະພີ່ນ້ອງຍອດວິວເຂົາຈັ່ງຂຶ້ນເລື້ອຍໆ. ທີ່ແທ້ ຂ້ອຍບໍ່ ຂ້ອຍເບິ່ງໃນໂທລະສັບຍັງບໍ່ພໍໄດ້ໄປເປີດຢູ່ໃນທີວີໃຫຍ່. ໂອ້ FC ຕັວຍົງ. ເອີ ແທ້ໆ FC ແທ້ເດ້ນີ້ ຈັ່ງບໍ່ ຄັນຊັ້ນກໍບໍ່ມາຮອດດອກ. ໂອ້ ຜູ້ງາມອີ່ຫຼີເດ້ທຸກຄົນ. ລາວວ່າໜາວແຮງເນາະ ບໍ່ມີຄົນກອດ ກໍເລີຍມາກອດ. ນີ້ໆ ໃຜຢາກຮູ້ວ່າໜາວຫຼືບໍ່ໜາວ ຍັງບໍ່ໄດ້ທາຄຣີມເນາະ. ໂອ້ ໃຫ້ເບິ່ງຄົນເດ້ ບໍ່ໄດ້ໃຫ້ເບິ່ງຫຍັງ. ຊິເປັນປະເທດລາວແລ້ວເນາະ ບັດນີ້ ແຕ້ມປະເທດລາວໄດ້ເລີຍແມ່ນບໍ່? ແມ່ນ. ມາທ່ຽວນີ້ນັ້ນ ອ້ອຍແອ້ແລ້ວເນາະ. ນ້ອງ ຈະມີພີ່ນ້ອງຈັກຄົນນະ? ມີອ້າຍນ້ອງຫ້າຄົນ. ອໍ ແລ້ວກໍເຈົ້າເປັນລູກທີເທົ່າໃດນີ້? ລູກຫຼ້າ. ລູກຫຼ້າ ໂອ້ໂຫ ໄປອາດສະພອນກໍໄດ້ພໍ້ສາວຜູ້ໄທລູກຫຼ້າ ກະສຸດເບິດເນາະທຸກຄົນເນາະ. ສາວຈຳພອນລູກຫຼ້າ. ໂອ້ ໜ້າທຳມະດາເຮັດໄດ້ເດີ ແຕ່ວ່າກໍນານແລ້ວຢູ່ເນາະ. ສາວລູກຫຼ້ານີ້ມັນກໍສຸດຍອດແລ້ວ ມີແຕ່ຄົນງາມອີ່ຫຼີ. ເຂົາວ່າລູກຫຼ້າມູນຫຼາຍ. ມູນຫຼາຍບໍ່? ໂອ້ ຕ້ອງຟ້າວຈອງເດີບັດນີ້ເດີ. ລູກກາກໍທຳມະດາ. ໂຕຕ້ອງບອກວ່າດຽວນີ້ນະ ມູນຫຼາຍເຂົາບໍ່ຄ່ອຍມັກ ຜູ້ບ່າວເຂົາຂານເຮັດນາ ຕ້ອງບອກວ່າລູກຫຼ້າມູນໜ້ອຍເດີວ່າຊີ້. ມູນໜ້ອຍ ມີສອງໄຮ່ ໄຮ່ລະປະມານ 50 ສອບເນາະ ເຂົາເຮັດປະມານເຄິ່ງເດືອນໄຮ່ໜຶ່ງ. ກໍຫຼາຍຕົວເນາະ ເຄິ່ງເດືອນໄຮ່ໜຶ່ງກໍໄດ້. ເອົາພັນເຈົ້າ ໃຫ້ເຈົ້າໃສ່ສົ້ງຄືກັນແທ້ມື້ນີ້. ເຈົ້າໃສ່ຄືຂ້ອຍ. ຮະ ໃຜໃສ່ຄືໃຜກັນນີ້? ໃສ່ກ່ອນ. ໂອ້ ເຈົ້າໃສ່ກ່ອນ. ເຮົານີ້ໃສ່ກ່ອນ. ເອີ ສະແດງວ່າເຈົ້າໃສ່ນຳຫຼັງໝູ່ເນາະ. ມື້ນີ້ ມາທີຫຼັງດັງກວ່າ. ມາທີຫຼັງດັງກວ່າ. ມື້ນີ້ເຈົ້າຊິພາອ້າຍໄປເຮັດຫຍັງກິນ? ປີ້ງປາ. ປີ້ງປາ. ເຮັດຫຍັງອີກ? ຕຳໝາກຖົ່ວ. ຕຳໝາກຖົ່ວແບບສູດສາວລາວເລີຍເນາະ. ຕອນນີ້ນ້ອງນີນາຈະພາ ໄປເຮັດຂອງກິນ ກິນເຂົ້າເຊົ້າ. ກິນເຂົ້າເຊົ້າເນາະ. ແມ່ນ. ເອົ້າ ມື້ນີ້ບໍ່ໄດ້ໄປໂຮງຮຽນບໍ່? ບໍ່ ຢຸດຖ່າຍຄລິບ ເພາະວ່າເຫິງໆໄດ້ເຫັນກັນພີ່ນ້ອງ. ອໍ ເນາະ. ແມ່ນ. ອໍ ເພິ່ນກໍຮູ້ວ່າບ່າວມັນມາມື້ນີ້ກໍເລີຍຢຸດຈັກໜ່ອຍ. ອໍ ຮຽນຢູ່ຫ້ອງໃດເກາະ? ຮຽນຢູ່ຫ້ອງ ມ.6 ຍັງອີກປີໜຶ່ງຈົບ ເພາະວ່າຢູ່ລາວມັນມີຮອດ ມ.7. ຮຽນຈົບແລ້ວຊິໄປໃສຕໍ່ບັດນີ້? ເອົາຜົວ. ໂອ້ຍ ເນາະ. ໂອ້ ເນາະ ເຮົາກໍຮຽນໄປເລື້ອຍ ບາງທີເຮົາກໍຮຽນຕໍ່ ບາງທີເຮົາກໍບໍ່ໄດ້ຮຽນຕໍ່. ອໍ ຮຽນກໍໄດ້ເຮັດຫຍັງເລີຍ. ຍັງບໍ່ມີຄົນຄຸຍເລີຍບໍ່ຕອນນີ້? ຍັງ. ເຊື່ອໄດ້ບໍ່ເນາະ? ເຊື່ອໄດ້ແຫຼະເນາະ. ຄືວ່າເຫັນ FC ມັກລົມມາຄຸຍຫຼາຍແທ້ ຄອມເມັນ. FC ຫາບໍ່ອຶດ. ບໍ່ອຶດບໍ່? ແມ່ນ. ແຕ່ວ່າຄົນລົມນີ້ບໍ່ມີ. ແມ່ນ. ອໍ ເປັນຕາເຊື່ອຢູ່ບໍ່ເນາະ? ຜູ້ສາວກຳລັງຍ່າງມາເນາະ ລາວກຳລັງເປີດຄລິບເນາະພີ່ນ້ອງເນາະ. ເພາະວ່າມື້ນີ້ມີບ່າວມັນ ແລ້ວກະອ້າຍຮວດ ບ່າວຜູ້ໄທຝັ່ງລາວມາຢາມ ລາວກໍເລີຍເຂົ້າໄປເປີດຄລິບຢູ່ພຸ້ນ ແລ້ວກະຈັ່ງເຂົ້າເຮືອນຕົວເອງເນາະ. ອໍ ໄປເປີດຄລິບບໍ່ບັດນີ້? ເອົ້າ ຄືບໍ່ເປີດຕະກີ້ນີ້? ບໍ່ທັນບໍ່? ໂອເຄ ໄປ ໄປເຮືອນເຈົ້າ. ອໍ ເຕີ ເປີດຄລິບກໍແກະເສື້ອ. ຂ້ອຍກໍງຶດກັບສາວນີນາເດ້ ລາວວ່າຂ້ອຍເປັນຄົນໄທ ຄົນໄທມາແຕ່ໃສ ບໍ່ໄດ້ເບິ່ງ. ຂ້ອຍຫຼົງຄົນປະເທດຕົວເອງ. ໂອ້ຍ ນາງນາແບບຂ້ອຍນີ້ ລາວກໍວ່າເປັນຄົນໄທເສີຍ ເຫັນມາກັບບ່າວມັນເນາະ. ແມ່ນ. ລາວວ່າຄິດວ່າຄົນໄທ. ແມ່ນ ຂ້ອຍກໍຄິດວ່າ ເອີ ປິດຄລິບແລ້ວກໍຊິມາຖາມນຳຫຼັງນະວ່າຄົນໄທຫຼືຄົນລາວ. ໂອ້ຍ ລາວກໍຕອບວ່າຄົນບລູ ຂ້ອຍກໍບໍ່ຮູ້ພີ່ນ້ອງ ເລີຍຖາມຕໍ່ວ່າຄົນປະເທດຕົວເອງບໍ່? ເອົ້າ ຄົນທີ່ນີ້ ຄືເຂົາເຈົ້າເວົ້າ ເຂົາເອີ້ນຈັ່ງໃດຊະ? ເຂົາເອີ້ນຄົນຫຍັງ? ສ່ວນຫຼາຍທາງນີ້ເຂົາເອີ້ນລາວເທິງ. ລາວເທິງ ເອີ ລາວເທິງນັ້ນແຫຼະ ແຕ່ພາສາເຂົາກໍວ່າຄົນບລູ. ແມ່ນ ແຕ່ວ່າເຮົາບໍ່ຮູ້ເນາະ. ເຈົ້າກໍເວົ້າໄດ້ເລີຍເດ້ ເມື່ອກີ້ນີ້. ແມ່ນ ຈະໂດຍ ຂ້ອຍເວົ້າໄດ້ຫຼາຍຢ່າງຢູ່ເດີພີ່ນ້ອງ ຈະໂດຍ ອ້າວ ຕະເລະຕະແກງ ແລ້ວກະ ເວົ້າມາໝົດ. ເຮົາລືມອີກແລ້ວ ນ້ຳຫາ ກິນນ້ຳຫາ ມວຍເດີ. ເອີ ມວຍເດີ ເອີ ພີ່ນ້ອງ. ເອີ ເປັນໄປໄດ້ຂ້ອຍກໍຢາກຮູ້ເບິດພຸ້ນແຫຼະ ບາງທີຄົນດ່າຂ້ອຍຊິໄດ້ດ່າກັບ. ຢາກຮູ້ ຢາກຮູ້ ເພາະວ່າຢາກຈັກຄຳເວົ້າເຂົາເຈົ້າຊື່ໆນີ້. ແມ່ນ ຢາກຮູ້ຈັກຄຳເວົ້າ. ໂອ້ ຢາກຮູ້ຈັກຄົນນຳພີ່ນ້ອງ ເງືອດເຈົ້າຂອງ. ໂອ້ຍ ຕາຍແລ້ວ ອັນນີ້ລືມ. ເວົ້າພາສາຜູ້ໄທກັບເພິ່ນແດ່ ເວົ້າຜູ້ໄທເບິ່ງດູ. ເວົ້າຜູ້ໄທບໍ່ເປັນ. ເດ້ໆ ກັບອ້າຍຮວດນີ້. ໄທບໍ່ເປັນບໍ່? ແມ່ນ. ເວົ້າເບິ່ງ. ເອົາບໍ່ ອ້າຍຈະສອນເທີ. ບໍ່ເປັນເວົ້າບໍ່ຜູ້ໄທນະ? ບໍ່ເປັນເລີຍ. ບໍ່ມີຜູ້ໄທແຖວນີ້? ຜູ້ໄທບໍ່ມີ. ມີຢູ່ແຕ່ວ່າ ມີຢູ່ ແຕ່ວ່າມັນກໍສ່ວນໜ້ອຍ. ອໍ ເວົ້າຜູ້ໄທໄມ່ເປັນນະພີ່ນ້ອງ. ແຕ່ເວົ້າໄທເປັນເນາະ? ເວົ້າໄທເປັນ. ເອົາ ລອງເວົ້າເບິ່ງ. ສະຫວັດດີຄ່ະ. ຕອນນີ້ສາວພັດສະລາກຳລັງພາສາວນີນາເນາະ ກຳລັງດັງໄຟຢູ່ທາງພຸ້ນເນາະ. ນີ້ຄົນດັງເນາະ ເກາະຄົນດັງແລ້ວຈັກໜ່ອຍນີ້. ຄົນດັງໄຟ. ຄົນດັງໄຟ ຄົນດັງໄຟ. ອັນນີ້ຄົນນັ່ງຖ້າເນາະ ອັນນັ້ນຄົນດັງໄຟ. ນັ່ງໃຫ້ກຳລັງໃຈ ເນາະ. ບໍ່ຕ້ອງເຮັດໃຫ້ລາວເຮັດໝົດຜູ້ດຽວໝົດມື້ລາວ. ກ່ຽວເຂົ້າແລ້ວຫຼືຍັງ? ຍັງ. ຕ້ອງການຢູ່ບໍ່ຄົນກ່ຽວເຂົ້ານະ? ຕ້ອງການຢູ່. ຈັກຄົນ? ເອົາຄົນໜຶ່ງກໍໄດ້. ເອົາຄົນໜຶ່ງຊິແລ້ວຕິ? ເອົາຫຼາຍຄົນກໍໄດ້. ເອົາຫຼາຍຄົນເນາະ ມາກ່ຽວເຂົ້າຊື່ເນາະ. ໂຕຊິເຮັດຫຍັງສູ່ເພິ່ນກິນນະ? ຕົ້ມເປັດ. ຕົ້ມເປັດເນາະ ຕົ້ມແຕ່ປີກມັນບໍ ເນາະ ມາຕົ້ມທຸກຢ່າງເລີຍເດີ ເຂົ້າບໍ່ທັນແລ້ວແທ້ເນາະ. ແຕ່ຂ້ອຍບໍ່ໄດ້ມັກຜູ້ບ່າວໜຸ່ມ ມັກຜູ້ບ່າວເຖົ້ານິດໜ້ອຍໜຶ່ງ. ໂອ້ຍ ມັກຜູ້ບ່າວເຖົ້າ ເອົາອາຍຸຫຼາຍໆບໍອີ່ຫຼ້າ? ແມ່ນ. ໂອ້ ຕາມນັ້ນເດີ. ເອົາເທົ່າໃດຂຶ້ນເຮີ້ຍ? ຢ່າວ່າໄດ້ 50 ຂຶ້ນ ໂຕຊິໄດ້ລ້ຽງລາວໄດ໋. ເອົາ 20 ປາຍ. ເອົາ 20 ປາຍປີເນາະ. ມັກຜູ້ໃຫຍ່ ມັກຜູ້ໃຫຍ່ ເພິ່ນມັກຜູ້ໃຫຍ່ເດີທຸກຄົນເດີ. ໃຜເປັນຜູ້ໃຫຍ່ກະທັກມາຈີບເພິ່ນໄດ້ເດີ ນ້ອງນີນາ. ເອີຍ ຜິດອີກແລ້ວ ນ້ອງພັດຊະລາສາວລາວຄັບທຸກຄົນ. ກະບາຍບາຍແດ່ອີ່ຫຼ້າ. ເຮັດໃຫ້ລາວເຂີນຢູ່ພຸ້ນອີກ ເຈົ້າກໍໄດ້ ບໍ່ ເອົາແຕ່ຕອນໄປກ່ຽວເຂົ້າຕິ? ແມ່ນ. ເບິດເຂົ້ານາແລ້ວກໍໄລ່ເມືອລະຫວາ? ບໍ່ ທຸກຕອນ ຮັກທຸກຕອນ. ຖ້າກະຄຳວ່ານະກະຈ້າງໃຫ້ກໍໄດ້. ອໍ ຂີ້ຄ້ານ. ຈ້າງກໍໄດ້ບໍ່? ແມ່ນ. ຊັ້ນໄປເປັນກຳມະກອນແລ້ວບາດ. ມາເລີຍພີ່ນ້ອງ ເສື້ອສີຂາວ. ດັງໄຟແລ້ວບໍ່? ມັນແລ້ວ. ໂອ້ ຄົນດັງເດ້ນີ້ເນາະ. ຄົນດັງດັງໄຟ. ແລ້ວລະຕິລ້າງປານະ? ມາ ມາຊິລ້າງໃຫ້ອີກໂຕໜຶ່ງ. ໂອ້ ເດີ ໂອ້ ຜູ້ສາວປີ້ງປາສູ່ກິນມື້ນີ້. ໂອ້ ມີໂອກາດ. ເຂົ້າເບິດຕິບຢູ່ເນາະພີ່ນ້ອງ. ເຂົ້າເບິດຕິບເລີຍ. ເບິດຕິບແທ້. ບໍ່ເຫຼືອແທ້ໆ. ແຕ່ມັນກິນເຂົ້າເຊົ້າບໍ່? ເຂົ້າເຊົ້າບໍ່ທັນໄດ້ກິນ. ເອົາປາໃນໜອງລາວເນາະມື້ກີ້ນີ້. ອັນນີ້ນະ ກິນເຂົ້າເຊົ້າຫຼືຍັງ? ຍັງ. ຍັງເນາະ. ກໍຍັງ. ພັດຊະລາເດຊະ? ກິນເຂົ້າພ້ອມກັນ. ໂອ້ ພັດຊະລາກິນແລ້ວ ປັ້ນແລ້ວວ່າຊັ້ນ. ພໍດີປີ້ງປານຳກັນທຸກຄົນເລີຍ. ແຊບ ເບິ່ງເນາະ ພໍໄດ້ເຫັນຜູ້ສາວແລ້ວກະຫົວບັກສູງໆ ກໍກະໂດດເອົາເລີຍ. ແມ່ນ. ປາດໂທ້. ສາວສອງສາວນີ້ກະໂດດ. ໂອ້ ດີແຕ່ວ່າບໍ່ໃສ່ແກ້ວໃສ່ຫຍັງເນາະ. ແມ່ນ. ຄັນຊັ້ນລຽບຮ້ອຍເລີຍມື້ນີ້. ປາດຂາ. ໃສ່ເກືອຫຼາຍໆ ອ້າຍມັນບອກ. ໃສ່ເກືອຫຼາຍໆ ຄັບ. ຕຳບັກຖົ່ວໃສ່ຫຼາຍບໍ່? ໂອ້ຍ ຢ່າວ່າຈັ່ງຊັ້ນເດີ. ຕຳບັກຖົ່ວກໍໃສ່ຫຼາຍຢູ່ວ່າອ້າຍ ວ່າຊັ້ນ. ປາ ໝາກກ້ຽງໜ່ວຍໃຫຍ່ໆ ຫັ້ນນະ ເພິ່ນໝາກກາມໄດ໋. ໝາກພິກຊິບໍ່ໄດ້ໝາກເອືອດບໍ່? ໝາກພິກເພິ່ນເອີ້ນໝາກຄິດ. ເອົ້າເນາະ ບ່າວເນາະ ໝາກຄິດໄດ໋. ໝາກເອືອດ ໝາກໂອ້ຍ ພາສາຫຍັງ? ມາແຕ່ໃສບາດນີ້? ຈັກ. ແມ່ນບໍ່ອີ່ຫຼ້າ? ອັນນີ້ກໍຈັ່ງວ່າແລ້ວ. ພາສາໃໝ່ເດ້ ບາດນີ້ເຮົາຕ້ອງໄດ້ຖາມກັນໃໝ່ເດ້ ພາສາໃໝ່ເດ້ນີ້. ໝາກເອືອດ ໝາກໂອ້ຍ ເຮົາກໍໄດ້ຍິນແຕ່ເຂົາເວົ້າ ແຕ່ເຮົາບໍ່ຮູ້ພາສາຫຍັງ. ໝາກເອືອດ ໝາກໂອ້ຍ ພາສາຫຍັງເນາະ? ໝາກໂອ້ຍ. ພາສາໂຕເອຕິ. ໄທກໍມີບໍ່? ໝາກເຕວກັບໝາກພິກ ໝາກເຕວ ໝາກພິກ ໝາກເຜັດ. ເຮົາໄປເຈີເມື່ອວານນີ້ ໝາກຄິດ ເຮົາສະດຸ້ງເລີຍ ມັນຫຍັງໝາກຄິດ ພາສາຜູ້ໄທທາງເມືອງອາດສະພອນ. ມັນວ່າໝາກຄິດເດ້. ໝາກຄິດ. ຕາຍແລ້ວ. ໝາກຄິດ. ສ້າງເປັນເນາະພີ່ນ້ອງ. ໝາກຄິດ. ສາວນີນາກຳລັງປີ້ງປາເດີທຸກຄົນເດີ. ແມ່ນຫຍັງຕິດມືໜ້າເຈົ້ານະ? ອ້າໂທ້. ນ້ອງຊິເອົາເກືອດຶກໄປບັດນ້ອງ. ຂ້ອຍໄປຖິ້ມໃນອັນນັ້ນໃນໃສບັດນີ້ ແນວພິກ ຂ້ອຍໄປຖິ້ມ. ສາວນີນາ ບ່າວນາຍຄືມັກແຕ່ໃຫ້ນ້ອງກົ້ມນະ ຖ້າເວລາຖ່າຍຄລິບ ເປັນຫຍັງ ເຈັບຫຼັງບໍ່? ແມ່ນ ບ່າວນາຍສາຍຕາສັ້ນ ມີແຕ່ໃຫ້ໝູ່ກົ້ມ. ອໍ ສາຍຕາສັ້ນ. ແມ່ນ. ອໍ ອ້າຍລະຄິດວ່ານ້ອງນະເຈັບຫຼັງ ຄືວ່າມັກກົ້ມກະດໍວະ. ຊິລຸກບໍ່ໄດ້ກົ້ມ ບໍ່ໄດ້ກົ້ມ ຕາຍແລ້ວອັນນີ້. ມີແຕ່ກົ້ມເນາະ. ແມ່ນ. ກ່ຽວເຂົ້າເຂົາຊິບໍ່ໄດ້ກົ້ມ. ໂອ້ ໄປແລ້ວອ້າຍເມືອ ນ້ອງກໍຊິພາກັນລ້າງເກືອອອກ ກໍຊິເຮັດກິນໃໝ່ວ່າຊັ້ນ ເພິ່ນວ່າ. ແລ້ວ ແຜນສູງ. ແຜນສູງເດ້ນ້ອງຂ້ອຍ. ເຫັນໂຕໃຫຍ່ ຢ້ານວ່າລາວກິນຫຼາຍ. ຢ້ານລາວກິນຫຼາຍວ່າຊັ້ນ. ບ່າວນາຍເອີ້ນອ້າຍວ່າຄຳເຂົ້າໃຫຍ່ ບ່າວນາຍໝອນກິວ ເຂົ້າເບິດຕິບ ສາຍາລາວນັ້ນ. ບ່າວນາຍກິນເຂົ້າຄຳໃຫຍ່ ຍັງບໍ່ພໍ ຍັງບໍ່ມາກ່ຽວຊ່ອຍ. ຍັງບໍ່ມາກ່ຽວຊ່ອຍ. ຍັງວ່າແຕ່ມາກ່ຽວ ມາຫຼິ້ນຊື່ໆ ຍັງບໍ່ມາ. ເພິ່ນໃສ່ຮ້າຍອ້າຍອີກໄດ໋. ແມ່ນ. ວ່າອ້າຍຄຳເຂົ້າໃຫຍ່ເນາະ. ໂອ້ ບໍ່ດີເດີບ່າວນາຍນີ້. ພໍດີ ພໍດີບ່າວນາຍເຈົ້າ. ນີ້ຊິບໍ່ມີບໍ່ ກົບຈຳສິນນະ? ຍັງບໍ່ມີ ແບບວ່າມັນຍັງບໍ່ໄດ້ແຫ້ງ ກົບແບບວ່ານ້ຳໃນໄຮ່ນາມັນຍັງມີຢູ່. ອໍ ມັນຕ້ອງໜ້າແລ້ງພຸ້ນບໍ່? ແມ່ນ ຕ້ອງຍາມແລ້ງ. ຍາມແລ້ງພຸ້ນເນາະ. ໂອ້ ໄດ້ກິນປີ້ງປານຳມື້ນີ້ ແຊບແລ້ວພີ່ນ້ອງ. ໃຫ້ນ້ອງມານັ່ງທາງພຸ້ນ ເຈົ້າມານັ່ງທາງພີ້. ໂອ້ຍ ໂຕກໍໄດ້ ອ້າຍວ່າອ້າຍຊິບໍ່ເວົ້າ ມັນຊິບໍ່ປາກ ຢູ່ມາເຮັດໃຫ້ອ້າຍຫົວກາກໂລດແທ້ເນາະ. ແລ້ວກໍລ້າງຈອກລ້າງຫຍັງເນາະ. ເຮົາບໍ່ຄ່ອຍໃຊ້. ດຽວຊິກິນນ້ຳຈັກໜ່ອຍ. ເຮັດແນວມັນຍິ້ມມາແດ່. ລາວລ້າງຈອກ ລາວຊິພາໄປກິນເຫຼົ້າຫວາ? ແນວມັນຍິ້ມມາແດ່ລະ. ແຕ່ຜູ້ສາວຍິນນ້ຳໃຫ້ກິນອີກບັດນີ້. ມັນວ່າເວົ້າຫຼາຍແລ້ວຕະກີ້ນີ້ ກໍເລີຍຍິນນ້ຳໃຫ້ກິນຊະ. ຢ້ານເຈົ້າຄໍແຫ້ງ. ຍິ້ມຈົນແຂ້ວບໍ່ໄດ້ຮຸບ ນ້ອງເອີຍ ເຂີນ. ຜູ້ສາວງາມອີ່ຫຼີເນາະພີ່ນ້ອງເນາະ ວ່າໃຫ້ຍິ້ມຈັ່ງໃດນີ້? ກໍວ່າມັນຢາກເມືອ. ບໍ່ຢາກເມືອຈາກເມືອງຈຳພອນເດ້. ຜູ້ບ່າວເຊໂປນກັບຜູ້ບ່າວອັນຄຳມ່ວນບໍ່? ເຊໂປນກັບອັດສະພອນ ອັດສະພອນ ແຂວງດຽວກັນ ດຽວກັນ ຄຳມ່ວນມາແຕ່ໃສອີກ? ກໍຈະເປັນຜູ້ໄທ ຄົນຜູ້ໄທແມ່ນເພີນະ ພີ່ນ້ອງ ເວົ້າປະມານນີ້ ເວົ້າຄືກັນແຕ່ບໍ່ຄືກັນເນາະນ້ອງ ແມ່ນ ບໍ່ຄືກັນ ຫົວຍ່າງກາຍເປັນໂຫຍຍ່າງ ເຈົ້າກໍຂຽນໂຫຍບໍ່ ຫຼືຂຽນຫວຍ? ຫວຍ ບັດຂຽນນີ້ຕ້ອງຂຽນຄືລາວແລ້ວ ຂຽນນະ ຂຽນຄືລາວ ບາງທີກໍຂຽນໄທໃຫ້ມັນຖືກແລ້ວ ເຈົ້າກໍຂຽນວ່າບ້ານໃດ ບ້ານໂຫຍຍ່າງ ເພິ່ນວ່າ ຂຽນໂຫຍ ຂຽນພາສາລາວເຮົາຕົງເດ້ວ່າ ເວລາເວົ້າ ແມ່ນ ຕ້ອງຂຽນຕົງ ບ່າວເຊໂປນເຈີຜູ້ສາວຫ້ວຍຍ່າງ ໄປບໍ່ເປັນເລີຍ ບ່າວເຊໂປນກໍ ງຽບເລີຍ ບໍ່ກ້າປາກນຳເລີຍນີ້ ໂອ້ຍ ເບິ່ງ ຈັບນ້ຳກໍສັ່ນນີ້ ນີ້ ປາດໂທ້ ຫອມເນາະ ຫອມ ຫອມ ຫອມອີ່ຫຼີເນາະ ມາຊິມ ມາຊິມເດີ ຜູ້ໃດຢາກເນາະ ເບິ່ງ ຂ້ອຍຊິຊີມອັນນີ້ມາໃຫ້ເບິ່ງ ໃຫ້ມາຊິມໃຫ້ເບິ່ງເນາະ ລາວຊິຍ້າຍເຂົ້າໄປຢູ່ໃນໃຈຂ້ອຍ ແຊບ ລາວຊິຕຳໝາກຖົ່ວເນາະ ຕຳໝາກເຜັດ ກິນກັບປາຈັກໜ່ອຍເນາະ ຕຳແຈ່ວ ລືມເຮືອນລືມຊານເນາະ ເອົາເຜັດລືມເຮືອນລືມຊານເລີຍເພິ່ນວ່າ ເອົາແບບຈົນບໍ່ເມືອເຊໂປນເລີຍ ແມ່ນ ເອົາຈົນຢູ່ສະຫວັນນະເຂດເລີຍເນາະ ໂອ້ ເຕີ ແມ່ນ ມາເດີ ມາເດີພີ່ນ້ອງ ຖ້າໃຜຢາກລືມບ້ານລືມຊ່ອງກໍມາກິນຢູ່ສະຫວັນນະເຂດເດີ ບ້ານຫຍັງເກາະ? ບ້ານຫ້ວຍຍາງ ເມືອງຈຳພອນ ແຂວງສະຫວັນນະເຂດ ບ້ານຫ້ວຍຍາງ ເມືອງຈຳພອນ ແຂວງສະຫວັນນະເຂດເນາະ ແມ່ນ ນີ້ ຕຳບັກເຜັດກ່ອນ ນ້ອງພັດສະລາເນາະ ແມ່ນບໍ່? ແມ່ນ ນ້ອງພັດສະລາເດີທຸກຄົນເດີ ຕຳເກັ່ງເນາະທຸກຄົນ ບໍ່ຕ້ອງຊອຍຫຼັກກໍໄດ້ ເຮັດເອງເປັນຊຸຢ່າງ ຍັງແຕ່ເປັນຄົນຮັກໃຫ້ໃຜບໍ່ໄດ້ ແມ່ນ ດຽວຊິຕຳ ເດີ ເອົາ ຖ້າຮຽນຈົບນີ້ ຢາກໄປຮຽນຫຍັງຕໍ່ນີ້? ຟັງເບິ່ງ ບາງທີກໍຊິອອກເຮັດຢູທູບ ພໍໄດ້ເງິນໃຊ້ແລ້ວກໍພໍ ແລ້ວກໍເປີດຮ້ານ ເປີດຮ້ານເນາະ ແມ່ນ ໂອ້ ດີແລ້ວ ຄິດວ່າຊິໄປຝັ່ງໄທ ບໍ່ໄດ້ໄປ ບໍ່ໄດ້ໄປເນາະ ໄປເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງ ໂອ້ ຜູ້ບ່າວຫຼາຍແທ້ນະ ບໍ່ເອີ້ນຜູ້ບ່າວ ໃສ່ຊູລົດຄ່ະ ໃສ່ຊູລົດ ລາວຈະເພີ່ມຊູລົດຫຼາຍໆເນາະ ບຳລຸງເສັ້ນຜົມເນາະທຸກຄົນເນາະ ຄືສ່ຳເກົ່າຢູ່ ຜູ້ໃດຢາກຜົມດົກຜົມໜາກະພີ້ເດີ ມາຊິມຝີມືລາວ ໄຂ່ ເຈົ້າໄປພິກກັນຕິລະເນາະ ແລ້ວກໍນ້ຳຕານເຂົ້າໄປ ໜ້ອຍໜຶ່ງເດີ ເພາະວ່າເຂົາບໍ່ມັກຫວານ ໂອເຄ ໄດ້ລະ ເອີຍ ຂ້ອຍປ້າມີດຫັ້ນ ບໍ່ຕ້ອງ ບໍ່ຕ້ອງໃສ່ຫວານຫຼາຍເນາະ ແຄ່ເຈົ້າຍິ້ມເຈົ້າກໍໄດ້ຫວານແລ້ວ ແຄ່ເຈົ້າຍິ້ມກໍງາມ ຕ້ອງການແຕ່ຫວານໃຈຢູ່ບໍ່ ໂອ້ ນ້ອງຕຳແລ້ວ ເຮົາກໍຊິລົງໄປກິນຢູ່ຖຽງພຸ້ນເນາະ ແມ່ນ ໂອ້ຍ ມາພີ່ນ້ອງ ເບິ່ງ ຊິຊີມໃຫ້ເບິ່ງເດີ ໂອ້ໂຫ ປາດເຕີ ແຊບ ແຊບ ຮຽບຮ້ອຍເນາະ ແມ່ນ ເນັ້ນຈົດ ເນັ້ນຈົດເນັ້ນກ່າຍ ແຕ່ລະເດືອນຄືຊິໄດ້ທີໜຶ່ງຢູ່ດອກ ໜ້າຕາຈັ່ງຊີ້ນະ ຄືຊິຮຽນເກັ່ງ ແມ່ນບໍ່? ຮຽນບໍ່ເກັ່ງກະອາຈານໃຫ້ຄະແນນຢູ່ດອກເນາະ ຈື່ບໍ່ໝົດ ຈົດດີກວ່າ ເຂົາວ່າ ນາ ໂອ້ຍ ດູຈົດເອົາພີ່ນ້ອງ ເພາະວ່າເຮົາຮຽນບໍ່ເກັ່ງເນາະ ມັກວິຊາຫຍັງທີ່ສຸດ? ບໍ່ມີວິຊາມັກ ມັກບາງວິຊາກະມັກອາຈານສອນ ບໍ່ແມ່ນມັກວິຊາຮຽນ ຜູ້ຍິງໃດແມ່ນຜູ້ຊາຍ ເອົ້າ ຄິດວ່າຜູ້ຊາຍຊັ້ນເນາະ ແບບວ່າອາຈານສອນມ່ວນຫັ້ນນະ ກະອາຈານໃດສອນມ່ວນກະດຸຈົດໜັງສືກໍໄດ້ ອໍ ແຊບ ຊິໄດ້ກິນເຂົ້ານຳສາວນີນາບໍ່ມື້ນີ້? ໄດ້ກິນແລ້ວນີ້ ນ້ອງມັນໃກ້ຊິແລ້ວແລ້ວ ນີ້ຄືເບື້ອງຫຼັງຂອງສາວນີນາຖ່າຍຄລິບເດີພີ່ນ້ອງເດີ ເພື່ອຊິໄດ້ແຕ່ລະຄລິບບໍ່ແມ່ນງ່າຍ ເບິ່ງເນາະ ໂອ້ ລາວໂຊມັດກະວິຊາກັງຟູ ເກາະເຮືອນເນາະ ຄັນຊັ້ນກະລຽບຮ້ອຍ ຕົກ ເຈົ້າເບິ່ງດີໆເດີ ຊານເຈົ້າຍ່າງອອກມາບຶບນີ້ ສອງຄົນເຈົ້າໄດ້ຈະປີນຫ້ອງມາງານ ປາດ ຂ້ອຍບໍ່ປີນເດີ ຂ້ອຍຊິຈັບໄມ້ໄວ້ ກໍໄມ້ໄວ້ວ່າຊັ້ນນ້ອງວ່າ ເພາະວ່າກໍມັນຍາກ ແບບເອງບໍ່ເຫັນຕະຫຼິວເລີຍ ມັນເວລາເຮົາປີນມັນປີນຍາກ ມັນຖອດໄຂແມ່ນ ແມ່ນບໍ່ອີ່ຫຼ້າ ແຕ່ສາວພັດສະລາ ສາວນາຍເນາະ ໂອ້ ຄືຫອມຄັກແທ້ ສອງຄົນອອກໄປຖ່າຍຢູ່ຂ້າງນອກ ຕະລາງ ຕົກແຕ່ປີນທອດ ເກີຍນະ ຂ້ອຍເບິ່ງຜູ້ໜຶ່ງຜູ້ນ້ອງຢາກກິນເຂົ້າແຮງແລ້ວ ຫຍັບເຂົ້າມາ ວ່າ ພາລາວບໍ່ອົດ ເບິ່ງຄັກແລ້ວ ມີເຂົ້າ ຊວນໄປກ່ຽວເຂົ້າຢູ່ນາ ໄດ້ກິນເຂົ້າ ໂອ້ຍ ດຽວອີ່ຫຼ້າ ຊວນອ້າຍໄປກ່ຽວເຂົ້າແບກເຂົ້າໄດ້ເດ້ ອ້າຍ ບ່າວນາຍພາອ້າຍໄປແບກເຂົ້າຢູ່ໄຊສົມບູນ ໂອ້ຍ ອ້າຍແບກຈົນ ຫຼັງກົດຫຼັງແຂງ. ບ່າວນາຍນີ້ແບກຢູ່ບໍ່ເນາະ? ບໍ່ແມ່ນຄອນເທັນອີ່ຫຼ້າ ລາວບອກວ່າອ້າຍນະບໍ່ຊ່ອຍລາວເລີຍ ລາວວ່າ ມີແຕ່ອ້າຍແບກເຂົ້າຈົນແລ້ວ. ເບື້ອງຫຼັງພີ່ນ້ອງ ໂອ້ ໂຄດສຸດເລີຍເນາະ. ເອົາຄລິບນີ້ໄປປະຈານນີ້ ປະຈານບ່າວນາຍເລີຍເດີ ບ່າວນາຍນະພີ່ນ້ອງ ເບິ່ງຄັກເດີ ໃຜເວົ້າຍ້ອງບ່າວນາຍ ຢອກຕາເກັ່ງຊັ້ນ. ມາແລ້ວ ມາແລ້ວເນາະ ກັບເຂົ້າ ເອີຍ ເກືອບເນາະ ບໍ່ໄດ້ກິນບັດນີ້ແຫຼະ ເກືອບ ຕົກໃຈແລ້ວບັດນີ້ ເຮັດເປັນທີ່ຮຽບຮ້ອຍແລ້ວ ພັດບໍ່ໄດ້ກິນເນາະ. ອ້າຍກໍຊິປັ້ນເຂົ້າກັບເກືອຫັ້ນແຫຼະອີ່ຫຼ້າເອີຍ. ທຸກຄົນເດີ ອ້າວ ທຸກຄົນ ຕອນນີ້ແມ່ນບ່າວສາວຢູທູບເບີເນາະ ກິນເຂົ້າເນາະ ມີແຕ່ຢູທູບເບີໝົດເລີຍ ຜູ້ໜຶ່ງຖ່າຍຜູ້ໜຶ່ງ ຜູ້ໜຶ່ງຖ່າຍຜູ້ໜຶ່ງເນາະ ເຈົ້າສຳພາດຂ້ອຍ ຂ້ອຍສຳພາດເຈົ້າຄືນ. ປັບ ຊີວິດດາລາກໍແບບນີ້ແຫຼະ ແນມໄປທາງໃດກໍມີແຕ່ກ້ອງ. ປາດໂຕ ນີ້ເຫັນບໍ່ ເວລາກິນເຂົ້າກັບຜູ້ສາວນະ ຄືເກົ່າເນາະ ນິໄສນະ ເວລາໝູ່ຢາກນັ່ງໃກ້ຜູ້ສາວນະ ເພິ່ນໄປນັ່ງກ່ອນຕະຫຼອດ. ໂອ້ຍ ໄປທາງໃດກະບໍ່ມີສິດອີກແລ້ວ ຂ້ອຍວ່າຊິນັ່ງໃກ້ຜູ້ສາວກະ ເສັດ ມື້ນີ້ກິນເຂົ້າບໍ່ແຊບແລ້ວມື້ນີ້. ເຈົ້າຫຸ່ນສ່ຳກັນກໍໃຫ້ນັ່ງໃກ້ກັນ. ນັ້ນ ບັດເພິ່ນຊິວ່ານະ ໄດ້ນັ່ງໃກ້ນີນາໄດ້. ເອີ ອ່ະ ເຮົາຢ້ານເຈົ້າຕູດ ນະ ໄປແມ ໄປລ້າງມືແມ ກິນເຂົ້ານີ້ບໍ່ລ້າງມືຊ້ຳ ໂອ້ ຕາຍລະ ບາດນີ້ມາໂທໃຫ້ແດ່. ເຮີ້ຍ ຂໍຕົວກິນເຂົ້ານຳນ້ອງໆເຂົາກ່ອນ ຍັງບໍ່ໄດ້ກິນເຂົ້າ 11 ໂມງແລ້ວຕອນນີ້ນະ ເຂົ້າເຊົ້າຍັງໄດ້ກິນ. ໂຕ ຂອງກິນນີ້ບໍ່ທຳມະດາເນາະ ຝີມືທັງສອງສາວ. ໂອ້ ແຊບເນາະ ແຊບ ລືມທາງກັບເມືອບ້ານບໍ່ໄດ້ພີ່ນ້ອງ. ປີ້ງປາຄືແຊບ ເວົ້າອີ່ຫຼີ ບໍ່ຈື່ອີ່ຫຼີແຫຼະ. ເຮັດໜ້າຄົນປີ້ງຈັກຄືຊິງາມ. ຄົນປີ້ງຄືຊິງາມ ປີ້ງປານີ້ ບໍ່ໃຫ້ແຊບຈັ່ງໃດ ເບິ່ງໜ້າຄົນປີ້ງຕິ ເນາະ. ເຂົາບອກວ່າກິນຂ້າວອາຍຜູ້ບ່າວແດ່. ຄົນປີ້ງ ໂອ້ຍ ນາງງາມທັນທີເລີຍເນາະ ນາງງາມແທ້ບັດນີ້ເນາະ. ມີໄກ່ທຳ ເອີ ແລ້ວກິນບໍ່ອີ່ມ. ເອີ ໃໝ່ນະກະດອນ ເຈົ້າຢ່າເກີນເດີອີ່ຫຼ້າເດີ. ມາເດີພີ່ນ້ອງເດີ ຂ້ອຍດຶກເບິດປາເດີນີ້. ກິນເຂົ້າເດີ. ແຊບດີບໍ່? ແຊບ ແຊບ ລືມທາງກັບເຮືອນບໍ່ໄດ້. ວ່າແຊບຈັ່ງໃດເນາະ. ເພິ່ນເຮັດເອງກິນເອງ ເພິ່ນກໍວ່າແຊບແລ້ວເນາະ. ປີ້ງປາຕອນແລກເຮົາວ່າຊິບໍ່ສຸກເນາະ. ຄັນວ່າບໍ່ແຊບ ນ້ອງກໍຊິບໍ່ເຮັດໃຫ້ກິນອີກແລ້ວມື້ໜ້າ. ບໍ່ໄດ້ທຳ. ຖ້າ FC ຢາກມາກໍມາຢ້ຽມນ້ອງໄດ້ ທັງສອງຄົນເນາະ ອີ່ຫຼ້າເນາະ. ແຕ່ກະນັດກ່ອນ ແລ້ວກະຢາກກິນຫຍັງກໍຊື້ເຂົ້າມາເນາະ ແຖວນີ້ບໍ່ມີເນາະ. ນອກຈາກຢາກກິນເປັດກິນໄກ່ກໍຊື້ໄດ້. ແມ່ນ ຍາມແລ້ງພຸ້ນແຫຼະ ເຮົາຈັ່ງຊິກິນປານາເຮົາເອງ. ພໍດີນ້ຳບົກຫັ້ນນະ. ບ່າວນາຍຄຳເຂົາໃຫຍ່ເອີຍ ບ່າວນາຍໝອນກິວມາເດີ ບ່າວນາຍເອີຍ. ຕ້ອນຮັບລາວຢູ່ບໍ່? ເປັນຕາແຊບຄັກເນາະ. ບໍ່ມາ. ເອົາກະດູກໃຫ້ລາວແດ່. ບໍ່ມີ ບໍ່ມີ ມີແຕ່ກາງ ກາງປານ. ມາກິນປາຕົວນ້ອຍ ຢາກກິນອີກ. ໃຫ້ແຕ່ຫາງ ນ້ອງວ່າກິນສ່ຳນີ້ຕົວເມືອເລີຍວ່າຊັ້ນ. ມາ. ບໍ່ໄດ້ງາມແຕ່ໜ້າຕາເດີ ກັບເຂົ້າແຊບຈົນເຫຼືອແຕ່ຖາດພີ່ນ້ອງ. ເບິ່ງເອົາເນາະ ບໍ່ໄດ້ງາມແຕ່ໜ້າຕາໄດ໋ນີ້ນະ. ເຮັດກັບເຂົ້າແຊບເກັ່ງອີກເນາະ. ໂອ້ເຕີ ດຸ ດຸກະດຸ ໃຫ້ກິນກະແຊບ ໃຜຍັງບໍ່ຢາກເອົາເປັນລູກໃພ້ຢູ່ບໍ່ເນາະ. ເນາະ ຖ້າບໍ່ເອົາ ຖ້າສ່ຳນີ້ແລ້ວຍັງບໍ່ເອົາ ມັນແລ້ວແຫຼະ ຄົນເຮົາ ບໍ່ຕ້ອງອຶດຫຍັງ ນາກໍມີຫຼາຍ. ຢາກໄດ້ເຂົ້າມາກ່ຽວ ນາຂ້ອຍສະບາຍພີ່ນ້ອງ. ບໍ່ມີເງິນກໍຂາຍມູນມັ່ງພໍ່ແມ່. ຕາຍບັດນີ້ ໄປມັກລາວ ມູນພໍ່ມູນແມ່ຂ້ອຍປັນໃຫ້ໄດ້ ຊິໄປຂາຍຕາຍໂລດນີ້ພີ່ນ້ອງ. ຈັກໜ້ອຍລາວຊິພາໄປນາລາວເນາະ ກ່ຽວເຂົ້າຊ່ອຍລາວກ່ອນ. ເອີຍ ລືມໄປເນາະ ກ່ຽວເຂົ້າບໍ່ເປັນ. ເອົ້າ ຊິໄປແບກໄດ້ຕິ ແບກເອົາ ແບກ ແບກເນາະ ແບກໄດ້ ແບກແລ້ວກໍມັດໄດ້ຢູ່ ແຕ່ວ່າ ແມ່ນ. ເອີ ອ່ະ ຖ້າເຈົ້າກໍມັດເຂົ້າບໍ່? ມັດ ມັດນີ້ມັນງ່າຍຢູ່ແລ້ວ ມັດນະ. ເຕີ ເບິ່ງລາວກິນເຂົ້າຫະ. ພໍລະ ອີ່ມລະ. ອັນນີ້ກໍໃຫ້ມາຂ້ອຍພີ່ນ້ອງ. ແຊບອີ່ຫຼີ ສຳພໍເນາະ ເຂົາເຈົ້າມາຫານ້ອງໆດຸນະ. ອັນນີ້ເຮົາກໍຊິເກືອມາ ເຮົາກໍບໍ່ໄດ້ຖິ້ມພີ່ນ້ອງ. ເຕີ ເບິດ 20 ລຽບຮ້ອຍເນາະ. ໃຜກິນ? ເຈົ້າ. ເອົ້າ ບໍ່ແມ່ນຕິ ເວົ້າມັນຕິ. ບໍ່ ເຈົ້າກິນຫຼາຍ. ໃສ່ຮ້າຍຂ້ອຍລະເຈົ້າເນາະ. ແຊບ ເຫັນບໍ່? ນີ້ນະ ເ ຈົ້າສອງຄົນໄປເຮັດຈັ່ງໃດ ເອັກບໍ່ຢາກເມືອເລີຍນີ້ ເຮັດຈັ່ງໃດນີ້? ອ້າວ ເຈົ້າເມືອ ເຮົາຊິເມືອສົ່ງດອກ ໃຫ້ໄດ້ຊະ ເຮົາຊິຈ່າຍຄ່າລົດໃຫ້ລາວ. ບໍ່ຢາກເມືອເລີຍ ທຳທ່າວ່າເຮົາກິນເຂົ້າເບິດ ບໍ່ຢາກເມືອ ອ້າຍເຮົາບໍ່ຢາກເມືອວ່າຊັ້ນ. ໂອ້ຍ ແມ່ພີ່ນ້ອງ ຕິດໃຈ ເວົ້າແລ້ວນະ ກິນເຂົ້າໄປແລ້ວບໍ່ຈັກທາງເມືອ. ບໍ່ຈັກທາງເມືອ. ເຂົ້າອີ່ມແລ້ວພີ່ນ້ອງເອີຍ ແຊບຂະໜາດນັ້ນ ຈົນເລີ່ມມາກະແຕ. ບໍ່ຕ້ອງລ້າງນະ ງານນີ້ນະ ບໍ່ມີລ້າງເລີຍ. ໃຫ້ມາກິນເລີຍນະ. ທີ່ວ່າມາແຖວບ້ານເພິ່ນ ເພິ່ນວ່າມີຢູ່ເນາະ ຊົນເຜົ່າລາວເທິງເນາະ ຫຼືວ່າຊົນເຜົ່າບຣູເນາະ ທີ່ເວົ້າຄືກັນກັບລາເອັກເນາະທຸກຄົນເນາະ. ດຽວ ເວົ້າເປັນຢູ່ເດີພີ່ນ້ອງ. ມາເດີ ຈະໂດຍມວຍເດີ. ເອົາ ເວົ້າໃໝ່ເດີ. ຈະໂດຍມວຍເດີ. ຈະໂດຍມວຍເດີ. ມາເດີພີ່ນ້ອງ ຈະໂດຍເດີ. ດຽວຊິສອນໃຫ້ລາວເວົ້າ. ເຂົາກໍເວົ້າເປັນຢູ່ເນາະ. ເຈົ້າຈະໂດຍກັບຫຍັງ? ຈະໂດຍກັບປີ້ງປາ. ແມ່ນບໍ່? ຂ້ອຍຄືເຫັນແຕ່ມະນາວໜ້ອຍດຽວ. ມັນເບິດແລ້ວ. ກິນເບິດແລ້ວຈັ່ງເອີ້ນໝູ່ເນາະ. ໂອ້ຍເນາະ. ມາລ້າງຖ້ວຍ. ລອງເວົ້າເບິ່ງດູບັດນີ້. ຈະໂດຍ. ດຽວໆ ຂ້ອຍຊິໃຫ້ເຈົ້າເວົ້ານະ. ກຶອາເບີນເມີຍ. ເວົ້າໃໝ່. ກຶອາເບີນເມີຍ. ກຶອາເບີນເມີຍ. ແມ່ເບີນເຕກຶບໍ່? ແມ່ເບີນເຕກຶ. ມັນຄືອະໄລບໍ່? ແປບໍ່? ບໍ່ເຂົ້າໃຈ ລອງໄດ້ຈັກ. ບໍ່ ຂ້ອຍຖາມວ່າເຈົ້າມັກຂ້ອຍບໍ່ຊີ້ນະ. ແນ່ພີ່ນ້ອງ ເພິ່ນຢາກຕົວະຂ້ອຍວ່າມັກເພິ່ນ. ເພິ່ນຢາກຖາມເປັນແບບພາສາຂ້ອຍເຂົ້າໃຈນະພີ່ນ້ອງ. ເພິ່ນຢ້ານຂ້ອຍເວົ້າວ່າບໍ່ມັກຈັ່ງຊີ້. ຕ້ອງເວົ້າພາສາຕົວເອງລະຄົນສະຫຼາດແດ່ນະ. ຄັນເວົ້າພາສາລາວເຈົ້າກໍບໍ່ມັກແຫຼະ. ຕາຍຫົວນະພີ່ນ້ອງ. ຕາໂດດ ຕາໂດດ. ມື້ນີ້ໄດ້ຊິມກັບເຂົ້າສາວ ນີ້ນະ. ອໍ ຈຳຊື່ບໍ່ໄດ້ເນາະ. ໂອ້ ແມ່ພີ່ນ້ອງ ຊິແຫຼະ ຄົນບໍ່ສຳຄັນສ່ຳນີ້ເຂົາກໍລືມ. ຫັ້ນນະ ເຮັດກັບເຂົ້າແຊບໆເນາະ. ໂອ້ ສົມພໍມີ FC ມີຫຍັງມາຄອມເມັນຫຼາຍ ມາເບິ່ງຫຼາຍເນາະ. ຈະໄດ້ອັນລາຍຕໍ່ໄປກໍຊິແມ່ນບ່າວຫຼາຍອີກ ພີ່ນ້ອງຊິຕິດໃຈ ຊິມາດຸເບິ່ງຄັກແລ້ວ. ຊິໄດ້ມາອີກແລ້ວຮອບນີ້ເນາະ. ມື້ນີ້ກໍບໍ່ຢາກເມືອພີ່ນ້ອງ ຍັງຊິຊວນຂ້ອຍໄປກິນໝາກຂາມຢູ່ ທີ່ແທ້ເພິ່ນ ຍັງບໍ່ເມືອເດີ ແຕ່ວ່າເຮົາຊິຈົບຄລິບກ່ອນເນາະ. ແມ່ນ. ສົມພໍເນາະ. ໂອ້ ບ່າວນາຍສະລະດີໂອມາຕະຫຼອດເນາະ ພານ້ອງໄປອັນງົມປາງົມຫຍັງເນາະ ໄປຫາກິນ ເພາະວ່າເຮັດກັບເຂົ້າແຊບອີ່ຫຼີເນາະ ບໍ່ໜ້າເຊື່ອເລີຍເນາະ. ນີ້ແຫຼະ ເບິ່ງໃນຮູບແບບບໍ່ປານໃດເນາະ ແຕ່ວ່າເບິ່ງຕົວຈິງນີ້ ໂອ້ຍ ທຸກຄົນ ເຂີນເດ້ພີ່ນ້ອງ. ນີ້ເນາະ ໂອ້ ໂຕ ໂອ້ ຂອບໃຈຫຼາຍໆເດີ. ໂດຍ ຂອບໃຈຄືກັນ ເຮົາມາຮູ້ຈັກກັນໄວ້ຊິກໍດີຄືກັນເນາະພີ່ນ້ອງ ແບບວ່າໄປມາຫາສູ່ກັນເນາະ. ເປັນພຽງແຕ່ຄົນຮູ້ຈັກບໍ່? ແມ່ນ. ໂອເຄ ຂອບໃຈເດີ. ໂດຍ. ໂອເຄ ບາຍບາຍ. ສະບາຍດີ. ໂອ້ຍ ເຈັບໃຈເດ້ ບໍ່ຢາກມາອີກແລ້ວລະວະ ເປັນພຽງແຄ່ຄົນຮູ້ຈັກ.